ບ້ານສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ປະຈຳສົກຮຽນ 2024-2025 ທົ່ວເມືອງປາກກະດິງ ໄດ້ຈັດຂຶ້ນໃນຕອນບ່າຍ ວັນທີ 17 ມິຖຸນາ 2025 ຢູ່ທີ່ສູນສອບເສັງ ມຊ ປາກກະດິງ ພາຍໃຕ້ການເປັນປະທານຂອງທ່ານ ແກ້ວ ວົງທອງ ກົມມະແສງ ປະທານຄະນະກຳມະການຮັບຜິດຊອບບ້ານສອບເສັງຂັ້ນເມືອງ, ມີຄະນະຮັບຜິດຊອບການສອບເສັງຂັ້ນແຂວງ, ຂັ້ນເມືອງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ເພັງ ເພີນຈິດ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກກະດິງ ໄດ້ລາຍງານວ່າ ບ້ານສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ປີນີ້ ຢູ່ເມືອງປາກກະດິງ ມີນັກສອບເສັງໃນທະບຽນທັງໝົດ 233 ນ້ອງ, ຍິງ 119 ນ້ອງ, ເຊິ່ງໄດ້ແບ່ງອອກເປັນສອງສູນສອບເສັງຄື ສູນສອບເສັງ ມຊ ປາກກະດິງ ມີຫ້າຫ້ອງສອບເສັງ, ມີນັກສອບເສັງ 90 ນ້ອງ, ຍິງ 56 ນ້ອງ ແລະ ສູນສອບເສັງ ມຊ ວຽງຄຳ ມີແປດຫ້ອງສອບເສັງ, ມີນັກສອບເສັງ 143 ນ້ອງ, ຍິງ 63 ນ້ອງ. ມາຮອດປັດຈຸບັນ, ການຫ້າງຫາກະກຽມແມ່ນມີຄວາມພ້ອມໃນທຸກດ້ານ. ນອກນີ້, ໃນພິທີຍັງໄດ້ດຳເນີນໄປຕາມຂັ້ນຕອນ ແລະ ມີພິທີມອບຫົວບົດສອບເສັງໃຫ້ຄະນະກຳມະການຮັບຜິດຊອບປະຈຳສູນສອບເສັງ ເພື່ອນຳໄປຈັດຕັ້ງປະຕິບັດຕາມແຜນເປີດຫົວບົດສອບເສັງ ໃນລະຫວ່າງວັນທີ 18 ຫາທີ 3 ມິຖຸນາ 2025 ນີ້ ຕາມເວລາທີ່ກຳນົດໄວ້ຄືກັນໃນທົ່ວປະເທດ. ມີຫ້າວິຊາສອບເສັງຄື ວິຊາພາສາລາວວັນນະຄະດີ, ວິຊາວິທະຍາສາດສັງຄົມ, ວິຊາວິທະຍາສາດທຳມະຊາດ, ວິຊາພາສາອັງກິດ ແລະ ວິຊາຄະນິດສາດ.